ມື້ນີ້ວ່າງໆເນາະ ກໍຈະມາເວົ້າເລື່ອງການລ້ຽງໄກ່ເນາະ. ອັນນີ້ກໍຈະເປັນເວົ້າສຳລັບການລ້ຽງໄກ່ແບບຊຸດປະສົມເນາະ. ກໍຖືວ່ານະ ຖ້າແບບຍັງບໍ່ໄດ້ມີຄວາມຮູ້ຫຼາຍ ຫຼືວ່າເລີ່ມລ້ຽງໄກ່ ມີຄວາມຮູ້ພື້ນຖານໃນການລ້ຽງມັນແລ້ວ ແຕ່ວ່າບໍ່ຮູ້ຈັກຈະລ້ຽງໄກ່ແບບໃດເນາະ, ການລ້ຽງແບບຊຸດປະສົມກໍຖືວ່າເປັນການລ້ຽງທີ່ຖືວ່າໃຊ້ໄດ້ດີຫຼາຍເດ້ ຖ້າວ່າຈາກທີ່ເຄີຍສຶກສາມາເນາະ. ຖ້າສຳລັບການລ້ຽງແບບຊຸດປະສົມເດ້ ຖ້າວ່າແບບແນະນຳເນາະ ກໍຈະເປັນສາຍເນາະ ສາຍເລືອດເນາະ ເປັນສາຍເລືອດ ແຕ່ວ່າເປັນ ເອົາມາແບບເປັນຊຸດປະສົມ ມາແບບຖືວ່າພາລາກໍບາງເທື່ອກໍແລ້ວແຕ່ມັນຈະໄຫວ. ຖ້າເອົາມາແບບພາລາບໍ່ແພງ ມັນກໍຈະໄດ້ຢູ່ພວກສາຍເລືອດ ກໍອາດຈະໄດ້ລູກຂອງໂຕທີ່ອາດຈະບໍ່ດັງປານໃດ. ຖ້າວ່າ ຖ້າມີກຳລັງໜ້ອຍໜຶ່ງເນາະ ມີກຳລັງໜ້ອຍໜຶ່ງ ເຮົາກໍສາມາດເລືອກໄດ້ເນາະ. ເອົາແບບ ເອົາຍົກຕົວຢ່າງເນາະ ສາຍເລືອດທີ່ແນະນຳເນາະ ເປັນສາຍເລືອດມັງກອນເນາະ ແຖວໃຕ້ ແຕ່ວ່າຢູ່ຝັ່ງໄທເນາະ ເອົາເປັນມັງກອນແດນໃຕ້ເນາະ ປະມານນີ້. ຖ້າວ່າສາຍເລືອດນັ້ນກໍຄືມັນເກັ່ງ ແລ້ວສາຍເລືອດນັ້ນສ່ວນໃຫຍ່ແບບຫຼັກໆແມ່ນເບີແຂ້ງດີເນາະ. ອັນນີ້ເບີແຂ້ງຕ້ອງຍອມຮັບມັນສຸດຍອດ. ສ່ວນໃຫຍ່ອອກມາມັນເປັນໄກ່ຢືນຕີເນາະ ເປັນຫຼັກ ຈຸດຫຼັກມັນຈະໄດ້ແບບນີ້ເນາະ ຄືຈຸດຫຼັກຄືຢືນຕີເນາະ ຄືຈຸດເດັ່ນໆເລີຍ ມັນຈະໄດ້ແບບນີ້. ແຕ່ວ່າຈຸດ ມັນເປັນຕົວທີ່ຖືວ່ານະ ການຕະຫຼາດໂຄດດີ ຖືວ່າເປັນເບີໜຶ່ງຂອງປະເທດໄທກໍວ່າໄດ້ອັນນີ້ເນາະ. ແຕ່ບໍ່ໄດ້ບອກນະວ່າຈະເອົາແບບໃດເນາະ ມີແຕ່ວ່າມັນຈະມີແບບ 30,000 50,000 ເນາະ ປະມານນີ້. ແຕ່ວ່າເບິ່ງຜ່ານໆມາເນາະ ຖືວ່າມັນຈະມີແບບໂຕທີ່ເຮົາຕ້ອງການເນາະ ເພາະວ່າເອົາມາສ່ວນໃຫຍ່ກໍຄືມັນຈະເປັນແບບພໍ່ພັນ ມັນຈະເປັນສາຍເລືອດເລີຍ ມັນບໍ່ແມ່ນວ່າພໍ່ພັນທີ່ເປັນແບບຕີເກັ່ງໆ ຫຼືວ່າອັນນັ້ນເລີຍ ແຕ່ວ່າຄືສາຍເລືອດມັນດີ ມັນສາມາດຖ່າຍທອດພັນທຸກຳໄດ້ດີ. ອັນນີ້ເນາະເປັນຈຸດເດັ່ນທີ່ເອົາມາ. ຖ້າວ່າເອົາມາແລ້ວ ມັນຈະເອົາມາລ້ຽງ ມັນຈະໃຊ້ເວລາເທົ່າໃດເນາະ? ເອົາແບບກາຣັນຕີແບບລ້ຽງແລ້ວບໍ່ຕາຍ ແບບວ່າລ້ຽງໄດ້ ລ້ຽງບໍ່ຕາຍຈັກໜ້ອຍເລີຍ. ແບບເຂົາຈະໃຫ້ມາຢູ່ຕົວຜູ້ເນາະ ເປັນພໍ່ພັນໜຶ່ງໂຕ ຕົວແມ່ໜ້າຈະໃຫ້ຢູ່ສີ່ໂຕເນາະ. ອັນນີ້ສາຍເລືອດນີ້ເຂົາໃຫ້ມາຢູ່ປະມານນີ້ ກໍຖືວ່າໄດ້ມາກໍຫຼາຍເຕີບເລີຍ. ເອົາມາກໍຖ້າຂາຍເອົາແບບຊຸດນ້ອຍໆເນາະ ລຸ້ນ 2 ເດືອນ 2 ເດືອນ ເຮົາກໍໃຊ້ເວລາຢູ່ 3 ເດືອນ ເພາະວ່າເອົາມາເຮົາຕ້ອງມາປະສົມ ລໍເວລາມັນຟັກ ຟັກຢູ່ປະມານ 10 ມື້ 20 ມື້ ໃຫ້ມັນໄຂ່ ແລ້ວກໍໃຫ້ເວລານັ້ນກໍຢູ່ປະມານເດືອນໜຶ່ງ ວ່າງ່າຍໆ ເດືອນໜຶ່ງເຮົາກໍໄດ້ໄກ່ ແລ້ວກໍລ້ຽງອີກ 2 ເດືອນ 2 ເດືອນ 2 ເດືອນປາຍ ລົງວັກຊີນອະຫິວານິວຄາສເຊິນ ແລ້ວກໍແມ່ນສາມາດຈັດສົ່ງໄດ້ອັນນີ້ນະ. ແຕ່ວ່າເຮົາຕ້ອງມີການຕະຫຼາດ ຄືເຮົາຕ້ອງຂາຍໄດ້ເນາະ ວ່າງ່າຍໆເນາະ. ມັນກໍມີຂາຍ ມັນຈະມີຊ່ອງທາງຫຼາຍໆແບບເນາະ. ແບບທີ່ຂ້ອຍເຮັດກໍຄືຂ້ອຍກໍເປັນສ້າງຕົວຕົນເນາະ ຢູ່ໃນເຟສບຸກ ກໍມັນມີເຟສບຸກສ່ວນຕົວ ມີເພຈ ມີຫຍັງ ແຕ່ວ່າເຟສບຸກກໍມັນບໍ່ຄ່ອຍມີຜົນປານໃດ ມັນເບິ່ງຄືວ່າມັນປິດກັ້ນຫຼາຍ ຍາກໜ້ອຍໜຶ່ງ ຂາຍຍາກ. ຖ້າວ່າເປັນທາງແອັບສີອອກສີດຳໆເນາະ ລາຍຂາວໆ ຊື່ຕໍ່ໆເນາະ ປະມານນີ້. ອັນນີ້ຈະຄືແບບເຫັນງ່າຍ ແຕ່ວ່າຫ້າມ ມັນມີກົດຊຸມຊົນເນາະ ຕ້ອງປະຕິບັດ ຄືຫ້າມເອົາໄກ່ຕີກັນລົງ. ອັນນີ້ມັນຈຳເປັນ ຄືຫ້າມເດັດຂາດ ຄືບໍ່ໃຫ້ມີເນາະ ເລື່ອງແບບນີ້ເນາະ. ອັນນີ້ຂ້ອຍກໍບໍ່ຮູ້ເວົ້ານະ ອັນເນື້ອຫາຂ້ອຍມັນຈະປິວບໍ່ ຖ້າປິວກໍບໍ່ໄດ້ລົງເດີ ຖ້າວ່າບໍ່ປິວກໍລົງນີ້ແຫຼະ. ອັນນີ້ມັນຈະມີກົດຂໍ້ຫ້າມນະ ແຕ່ວ່າລ້ຽງເຮົາສາມາດໂຊ ເຮົາສາມາດເບິ່ງແມ່ນຫຍັງຕ່າງໆໄດ້. ອັນນີ້ມັນຈະມີຂໍ້ດີຢູ່ບ່ອນນີ້ແຫຼະ ວ່າເຮົາລ້ຽງ ເຮົາແມ່ນຫຍັງ ເຮົາສາມາດພຣີເຊັນຕົວເອງໄດ້ວ່າ ພໍ່ພັນເຮົາແມ່ນຕົວນີ້ ປະສົມແມ່ພັນເນາະ ແມ່ພັນເຮົາຕົວນີ້ ຕົວນີ້ ສາຍເລືອດແບບນີ້ ແບບນີ້ອອກມາເນາະ. ມັນຈະງ່າຍສະດວກຕໍ່ການຕັດສິນໃຈຂອງຜູ້ທີ່ເຂົາຈະມາຊື້ເນາະ ເຂົາກາຍຊ່ອງເຮົາ ບາງຄົນກໍອາດຈະຕິດຕາມ ບາງຄົນກໍບໍ່ໄດ້ຕິດຕາມ ຢູ່ໃນຊ່ອງຂ້ອຍເນາະ ບາງຄົນເນາະທີ່ບໍ່ໄດ້ຕິດຕາມເນາະ ແຕ່ວ່າ ເວລາທັກເຂົ້າມາ ເຂົາກໍທັກເຂົ້າມາທາງ WhatsApp ແລ້ວກໍປິດໄປເລີຍ ງ່າຍໆ. ບັດພວກເຂົາທີ່ຕ້ອງການເນາະ ສາຍເລືອດທີ່ຂ້ອຍມີ ເຂົາກໍຈະເຮັດແບບນີ້ເນາະ ແຕ່ວ່າຂ້ອຍບໍ່ໄດ້ໃຊ້ສາຍຂອງສາຍມັງກອນປານໃດເນາະ ມີແຕ່ວ່າຂ້ອຍມີອີກສາຍໜຶ່ງເນາະ ແຕ່ວ່າສາຍມັງກອນກໍຢາກໄດ້ຄືກັນ ແຕ່ງົບບໍ່ຢາກມີ ງົບບໍ່ຢາກຮອດເນາະ ເພາະວ່າຍັງບໍ່ໄດ້ເຮັດແບບຈິງຈັງຫຼາຍ. ສາຍນີ້ກຳລັງບໍ່ໄດ້ເລີ່ມ ຖ້າເຮັດເນາະ 3 ເດືອນ 3 ເດືອນທຳອິດແມ່ນ ເອົາໄປງ່າຍໆເນາະ ສີ່ແມ່ ສີ່ແມ່ມັນຈະໄດ້ຢູ່ ຖ້າເອົາແບບກາລັນຕີແບບບໍ່ຫຼຸດບໍ່ເກີນເນາະ ໂຕໜຶ່ງໃຫ້ຫ້າ ແມ່ໜຶ່ງໃຫ້ຫ້າໂຕ ໃຫ້ໄດ້ລູກຫ້າໂຕ ສີ່ແມ່ກໍ 20 ໂຕ 20 ໂຕ ພາຍໃນ 2 ເດືອນ 2 ເດືອນມີ 20 ໂຕ ກະແລ້ວແຕ່ເຈົ້າຈະຂາຍ. ຖ້າເອົາແບບສາມາດປ່ອຍໄດ້ ອອກ 400K ບໍ ຫຼືວ່າ 500K ແລ້ວແຕ່ເຈົ້າເນາະ. ອັນນີ້ຖ້າມັນແບບກາລັນຕີແບບ ເຂົາບໍ່ໄດ້ໂຕພິການ ບໍ່ໄດ້ໂຕຫຍັງໃດໆ ມີແຕ່ວ່າ 20 ໂຕຄືໂຕທີ່ສົມບູນ ທີ່ວ່າເຫຼືອຈາກນັ້ນກໍແມ່ນເຈົ້າຈັດການທີຫຼັງ ອັນນັ້ນຈະເປັນສ່ວນປະກອບຂອງເຈົ້າເອງ. ກໍແບບ 20 ໂຕເນາະ ຊຸດແລກ ເອົາແບບໂຕລະດັບ 500K ປະມານນີ້ 500 10 ໂຕ 10 ໂຕກໍໄດ້ນີ້ 5M 5M 20 ໂຕນີ້ໄດ້ມາລະ 10 ແຕ່ຍັງບໍ່ໄດ້ທຶນເນາະ ຍັງບໍ່ໄດ້ທຶນ ທຶນຢູ່ປະມານ 20. ອັນນີ້ຕ້ອງຂາຍສອງຊຸດ ແຕ່ວ່າຊຸດທີໜຶ່ງກັບຊຸດທີສອງ ມັນຫ່າງກັນຢູ່ປະມານເດືອນໜຶ່ງ. ພໍເຈົ້າປະສົມຊຸດທຳອິດແລ້ວເນາະ ປະສົມຊຸດທຳອິດ ເວລາປະສົມແລ້ວມັນໄຂ່ ມັນໄຂ່ ມັນຟັກ ມັນຟັກແຕກອອກມາປັບ ເຈົ້າແຍກລູກມັນອອກໄປ ເຈົ້າແຍກລູກມັນອອກໄປ ປ່ອຍເອົາໂຕແມ່ໄປເຮັດສາວ ໄປເຮັດສາວໃໝ່ ຄືໃຊ້ເວລາຢູ່ໜ້ອຍໜຶ່ງເນາະ ແລ້ວກໍເຈົ້າກໍປະສົມໃໝ່ ຫ່າງກັນປະມານເດືອນ ຫຼືວ່າເດືອນເຄິ່ງເທົ່ານັ້ນ ມັນກໍຈະໄດ້ຊຸດທີສອງມາ ກະມັນຈະຢູ່ປະມານ 4 ເດືອນເຄິ່ງ 4 ເດືອນເຄິ່ງ ເຈົ້າກໍຈະໄດ້ຢູ່ ເຈົ້າໄດ້ຂາຍຢູ່ຊຸດທີສອງ. ອັນນີ້ກໍຄືແບບງ່າຍໆ ຈາວທຶນ 4 ເດືອນເຄິ່ງເນາະ ທີ່ເຫຼືອ ຖ້າພໍ່ພັນມັນບໍ່ຕາຍເນາະ ຖ້າມັນບໍ່ຕາຍ ມັນບໍ່ຫຍັງເລີຍ ແລ້ວມັນກະກຳໄລເຈົ້າເກັບເນາະ ອັນນັ້ນ ແຕ່ວ່າລົງທຶນກະໜັກເຕີບເນາະ ຫຼັກໆກໍຢູ່ປະມານ 20M ຂຶ້ນໄປ ມັນກະຢາກໜັກຢູ່ເດ້. ແຕ່ວ່າອັນນີ້ກະແບບເລົ່າປັນກັນຟັງຊື່ໆ ທຳອິດຂ້ອຍກໍຢາກເຮັດຄືກັນນີ້ແຫຼະ ແຕ່ວ່າບໍ່ໄດ້ເຮັດຊື່ໆ. ຂ້ອຍນີ້ຍັງ ຕອນນັ້ນຂ້ອຍຍັງບໍ່ຮູ້ວ່າຕິດຕໍ່ໄປທາງໃດ ແຕ່ວ່າຕອນນີ້ຮູ້ແລ້ວ ແຕ່ວ່າບໍ່ໄດ້ເຮັດເນາະ ເຮັດສາຍອື່ນ. ແຕ່ວ່າອັນນີ້ມາແບບແນະນຳໃຫ້ກັນຟັງວ່າ ເວລາແບບຊຸດປະສົມນະ ມັນຈະໄດ້ບໍ່ ຫຼືວ່າມັນຊິຈັ່ງໃດ. ຖ້າເອົາແບບຢູ່ລາວ ມັນກໍມີຫຼາຍຟາມ ຫຼາຍຄົນທີ່ວ່າເຂົາເຮັດມາ ແຕ່ວ່າເຈົ້າຕ້ອງເບິ່ງວ່າເຈົ້າຂອງຟາມເຂົາຂາຍໄດ້ບໍ່ເທົ່ານັ້ນ. ເບິ່ງແບບງ່າຍໆວ່າ ໄກ່ເຈົ້ານີ້ເນາະ ຂາຍໄດ້ບໍ່? ເຂົາຂາຍໄດ້ ຂາຍໄດ້ຕະຫຼອດ ກໍສະແດງວ່າໄກ່ມັນດີ ມັນມີຜູ້ຕິດຕາມ ມີຜູ້ອັນນັ້ນ ເຮົາສາມາດໄປເອົາພໍ່ພັນເຂົາ ຫຼືວ່າຕົວໃດຕົວໜຶ່ງເຂົາມາແບບ ມາເຮັດສາຍ. ແຕ່ວ່າຖ້າຈະເອົາໄປສາຍລູກມາ ແລ້ວມາຕໍ່ເລີຍນະ ບາງເທື່ອຄ່ານິຍົມມັນກໍຈະຕ່ຳ. ບາງຄົນເຂົານິຍົມວ່າໂຕພໍ່ພັນຕ້ອງເປັນລູກຂອງໂຕເກັ່ງ ໂຕແບບນັ້ນໄປ ໂຕເກັ່ງບໍ່ພໍ ແລ້ວປະສົມແມ່ ແມ່ທີ່ອອກມາ ມັນຕ້ອງມີແມ່ເກັ່ງອອກມາປະສົມ ແລ້ວຈຶ່ງໄດ້ລູກອອກມາ. ເຂົາໝັ້ນໃຈວ່າລູກມັນຈະມີໂອກາດທີ່ຈະເກັ່ງ. ອັນນີ້ມັນຈະມີໂອກາດແບບນີ້ ມັນຈະເປັນແບບການຕະຫຼາດອີກແບບໜຶ່ງ. ອັນນີ້ກະມາເວົ້າແບບສັ້ນໆເນາະ ດຽວໄປວຽກກ່ອນ ວ່າງໆກະມາເວົ້າອີກ.